າງ ດາວັນ ເພັດເມືອງເໜືອ ນັກກິລາປະເພດບັນຊົງໃນຮົ່ມ ເຊິ່ງເພິ່ນສາມາດຍາດມາໄດ້ໜຶ່ງຫຼຽນທອງແດງໃນປະເພດກິລາບັນຊົງໃນຮົ່ມ ທີ່ງານມະຫະກຳກິລານັກຮຽນທົ່ວປະເທດ ຄັ້ງທີ 6 ທີ່ແຂວງບໍລິຄຳໄຊເປັນເຈົ້າພາບ ບັນດາທ່ານ. ເຈົ້າ ແມ່ນແລ້ວ. ກອງກຳລັງທີ່ຕາມມາກໍແມ່ນກອງກຳລັງນັກກິລາຂອງຊັ້ນ ມ.1 ເຊິ່ງນຳໜ້າຂະບວນໂດຍນາງ ດາວັນ ເພັດເມືອງເໜືອ ນັກກິລາໜຶ່ງຫຼຽນທອງແດງ ຈາກປະເພດບັນຊົງໃນຮົ່ມ ທີ່ງານມະຫະກຳກິລານັກຮຽນທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊເປັນເຈົ້າພາບ ມີຈຳນວນ 110 ນ້ອງ, ຍິງ 59 ນ້ອງ. ເຈົ້າ ແມ່ນແລ້ວ. ຕາມມາຕິດໆ ກໍຄືຂະບວນນັກກິລາຂອງຫ້ອງວ່າການເມືອງຫົງສາ ມີຈຳນວນນັກກິລາ 20 ທ່ານ, ຍິງ 10 ທ່ານ. ຖືວ່າຫ້ອງວ່າການຂອງເຮົາກໍໄດ້ມີທີມເຂົ້າຮ່ວມແຂ່ງຂັນກິລາປະຈຳປີໃນຄັ້ງນີ້ເນາະ. ສ່ວນຕາມມາຕິດໆ ກໍຄືຂະບວນກຳມະການຕັດສິນ ມີຈຳນວນ 15 ທ່ານ, ຍິງ ບໍ່ເບິ່ງເດັດຂາດເລີຍ ສີ່ທ່ານ ເຊິ່ງຮັບໜ້າທີ່ຕັດສິນໃນການຈັດການແຂ່ງຂັນກິລາໃນຄັ້ງນີ້ ບັນດາທ່ານ. ເຈົ້າ ແມ່ນແລ້ວ. ຕາມມາໂດຍຂະບວນສິລະປະ ມີຈຳນວນທັງໝົດ 250 ນ້ອງ, ຍິງ 120 ນ້ອງ. ສຳລັບຂະບວນສິລະປະຈະເປັນຂະບວນໃຫຍ່ໜ້ອຍໜຶ່ງ ເພາະວ່າຈະໃຊ້ນັກສະແດງຢູ່ 150 ນ້ອງ ບັນດາທ່ານ ເພາະວ່າຈະໄດ້ສະແດງໃນງານຂອງເຮົາໃນມື້ນີ້ເນາະ ບັນດາທ່ານ. ອີກເທື່ອໜຶ່ງ ບັນດາທ່ານ ໃນພິທີເປີດການແຂ່ງຂັນກິລາປະຈຳປີຂອງເຮົານີ້ ແມ່ນພວກເຮົາຈະໄດ້ຈັດໃນທຸກໆປີ ບັນດາທ່ານ ກ່ອນທີ່ຈະມີການແຂ່ງຂັນເນາະ. ເຈົ້າ ຕາມໂດຍຂະບວນທີເຈັດ ແມ່ນຂະບວນນັກກິລາຂອງຊັ້ນ ມ.5 ເຊິ່ງນຳໜ້າຂະບວນໂດຍທ່ານນາງ ບຸດສະໝອນ ອັດທະພອນ ນັກກິລາໜຶ່ງຫຼຽນທອງແດງ ຈາກປະເພດກິລາໝາກແລ່ ໃນງານມະຫະກຳກິລາພື້ນເມືອງທົ່ວປະເທດ ຄັ້ງທີ 9 ທີ່ແຂວງໄຊຍະບູລີ. ຂະບວນນັກກິລາຊັ້ນ ມ.5 ມີຄຳຂວັນທີ່ວ່າ ກິລາສ້າງໃຫ້ເຮົາຮູ້ຈັກຄິດ, ສ້າງມິດ, ສ້າງເພື່ອນທີ່ດີ. ກິລາສ້າງຄວາມສາມັກຄີ, ສ້າງໃຫ້ເຮົາຮູ້ຈັກໃຫ້ອະໄພ. ເຈົ້າ ແມ່ນແລ້ວ ຖືວ່າຄຳຂວັນມ່ວນຫຼາຍເນາະ. ເຊິ່ງນຳໜ້າຂະບວນຊັ້ນ ມ.5 ແມ່ນທ່ານນາງ ພຸດສະໝອນ ຂັດທະພອນ ນັກກິລາໜຶ່ງຫຼຽນທອງແດງ ຈາກງານມະຫະກຳກິລາພື້ນເມືອງທົ່ວປະເທດຄັ້ງທີ 9 ທີ່ແຂວງໄຊຍະບູລີເປັນເຈົ້າພາບ ບັນດາທ່ານ. ແລະ ຕາມມາດ້ວຍຂະບວນນັກກິລາຊັ້ນ ມ.2 ເຊິ່ງມີຄຳຂວັນທີ່ວ່າ ກິລາດີມີວິໄນ ໃສ່ໃຈສຸຂະພາບ. ມີຈຳນວນນັກກິລາຢູ່ 96 ນ້ອງ, ຍິງ 50 ນ້ອງ. ເຈົ້າ ແມ່ນແລ້ວນະ. ຕາມມາໂດຍຂະບວນນັກກິລາຂອງຊັ້ນ ມ.6 ມີຄຳຂວັນທີ່ວ່າ ກິລາສ້າງໄມຕີ ສາມັກຄີເປັນໜຶ່ງ. ມີຈຳນວນນັກກິລາ 103 ນ້ອງ, ຍິງ 59 ນ້ອງ. ປັດຈຸບັນນີ້ກອງກຳລັງຂອງຊັ້ນ ມ.6 ກຳລັງເຄື່ອນເຂົ້າສູ່ໜ້າສະໜາມ ບັນດາທ່ານ. ເຊິ່ງຊັ້ນ ມ.6 ມີຄຳຂວັນທີ່ວ່າ ກິລາສ້າງໄມຕີ ສາມັກຄີເປັນໜຶ່ງ. ຕໍ່ດ້ວຍຂະບວນນັກກິລາຂອງຊັ້ນ ມ.3. ຊັ້ນ ມ.3 ມີຄຳຂວັນທີ່ວ່າ ກິລາພັດທະນາຄຸນນະພາບຄົນ, ຄົນພັດທະນາຊາດ, ປະເທດຊາດຈະເລີນຮຸ່ງເຮືອງສີວິໄລ. ເຊິ່ງຈຳນວນນັກກິລາຂອງຊັ້ນ ມ.3 ມີຈຳນວນ 93 ນ້ອງ, ຍິງ 50 ນ້ອງ ບັນດາທ່ານ. ຄົນພັດທະນາຊາດ, ປະເທດຊາດຈະເລີນຮຸ່ງເຮືອງສີວິໄລ. ມີຈຳນວນນັກກິລາ 83 ນ້ອງ, ຍິງ 50 ນ້ອງ. ຕາມໂດຍຂະບວນນັກກິລາຊັ້ນ ມ.7 ມີຄຳຂວັນທີ່ວ່າ ຫຼິ້ນກິລາເພື່ອສຸຂະພາບ, ສ້າງມິດຕະພາບ ແລະ ຄວາມສາມັກຄີ. ມີຈຳນວນນັກກິລາທັງໝົດ 133 ນ້ອງ, ຍິງ 65 ນ້ອງ. ເຈົ້າ ແມ່ນແລ້ວ ທີ່ກຳລັງຈະເດີນຜ່ານໜ້າເວທີກໍຄືຂະບວນນັກກິລາຂອງຊັ້ນ ມ.7 ບັນດາທ່ານ. ຊັ້ນ ມ.7 ມີຄຳຂວັນທີ່ວ່າ ຫຼິ້ນກິລາດີເພື່ອສຸຂະພາບ, ສ້າງມິດຕະພາບ ແລະ ຄວາມສາມັກຄີ ບັນດາທ່ານ. ຕາມມາດ້ວຍຂະບວນນັກກິລາຂອງຊັ້ນ ມ.4. ຊັ້ນ ມ.4 ມີຄຳຂວັນທີ່ວ່າ ເສຍເຫື່ອໃຫ້ກິລາດີກວ່າເສຍນ້ຳຕາໃຫ້ຢາເສບຕິດ. ມີຈຳນວນນັກກິລາຢູ່ 99 ນ້ອງ, ຍິງ 41 ນ້ອງ. ແມ່ນແລ້ວ ຂະບວນນັກກິລາຊັ້ນ ມ.4 ມີຄຳຂວັນທີ່ວ່າ ເສຍເຫື່ອໃຫ້ນັກກິລາດີກວ່າເສຍນ້ຳຕາໃຫ້ຢາເສບຕິດ. ມີຈຳນວນນັກກິລາ 99 ນ້ອງ, ຍິງ 41 ນ້ອງ. ຕາມໂດຍຂະບວນນັກກິລາຜູ້ຝຶກຫັດຈາກວິທະຍາໄລຄູຫຼວງພະບາງ ມີຄຳຂວັນທີ່ວ່າ ກິລາສ້າງຄວາມຄິດ, ຈິດບໍລິສຸດ, ຈຸດປະກາຍຝັນ. ມີຈຳນວນນັກກິລາ 29 ທ່ານ, ຍິງ 14 ທ່ານ. ເຈົ້າ ແມ່ນແລ້ວ ເຊິ່ງຂະບວນນັກກິລາທີ່ຈະເດີນຜ່ານມາທ່ານແມ່ນຂະບວນນັກກິລາຜູ້ຝຶກຫັດຈາກວິທະຍາໄລຄູຫຼວງພະບາງ. ທີ່ນີ້ແມ່ນເພິ່ນໄດ້ເຂົ້າຮ່ວມພິທີເປີດການແຂ່ງຂັນຂອງເຮົາ. ມີຈຳນວນນັກກິລາຢູ່ 29 ທ່ານ, ຍິງ 14 ທ່ານ ແລະ ມີຄຳຂວັນທີ່ວ່າ ກິລາສ້າງຄວາມຄິດ, ຈິດບໍລິສຸດ, ຈຸດປະກາຍຝັນ. ເຈົ້າ ຕາມມາໂດຍຂະບວນຂອງ ມສ ບ້ານຫານ ມີຈຳນວນນັກກິລາ 100 ທ່ານ, ຍິງ 50 ທ່ານ. ບັນດາທ່ານ ທີ່ກຳລັງຈະເດີນເຄື່ອນຢູ່ແມ່ນກອງກຳລັງນັກກິລາ ມສ ບ້ານຫານ ເຊິ່ງມີຈຳນວນນັກກິລາຢູ່ 100 ທ່ານ, ຍິງ 50 ທ່ານ ແລະ ຂະບວນສຸດທ້າຍແມ່ນຂະບວນນັກກິລາອະນຸສົນ ເຊິ່ງປະກອບມີແປດໂຮງຮຽນອ້ອມຂ້າງ ບັນດາທ່ານ ມີຈຳນວນນັກກິລາຢູ່ 100 ນ້ອງຄືກັນເນາະ ບັນດາທ່ານເນາະ. ກໍຖືວ່າທຸກໆປີພວກເຮົາກໍໄດ້ມີການຈັດການແຂ່ງຂັນກິລາ ບັນດາທ່ານ ເຊິ່ງແບ່ງອອກເປັນສອງລຸ້ນເນາະ ກໍຄືລຸ້ນອະນຸສົນ, ເຍົາວະຊົນ ແລະກະຊາວໜຸ່ມເນາະ.